ເອົາ ສະບາຍດີ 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 FC ຂອງອ້າຍປາເພັດ ຄົນມັກຮັກການກະເສດ. ພົບກັນເຊັ່ນເຄີຍກັບອ້າຍປາເພັດ ຢູ່ທີ່ສະຖານທີ່ເກົ່າ ສະຖານທີ່ເດີມ ຫ້ວຍຕົມຊົມວິວ ອານາຈັກສີຂຽວຂອງອ້າຍປາເພັດ. ແຕ່ວ່າບັນຍາກາດແຫ້ງແລ້ງພີ່ນ້ອງເອີຍນະ ຫຍ້າບໍ່ມີກິນ ປ່າມັນກະແມ່ນໃບໝົດ ສັດກິນ. ຖືວ່າຢາກຍົກໃຫ້ພີ່ນ້ອງ FC ເບິ່ງມື້ນີ້ ຄວາມຫຍຸ້ງຍາກໃນການລ້ຽງສັດໃນລະດູແລ້ງພີ່ນ້ອງເອີຍນະ. ຖືວ່າໄດ້ເສີມ ປ່ອຍໃຫ້ກິນທຳມະຊາດ ມື້ແລງກໍໄດ້ໃຫ້ຂຸດມັນໃຫ້ເພິ່ນກິນພີ່ນ້ອງ ມື້ໜຶ່ງ 20-30 ຂຸມ ເພື່ອບັນເທົາໃຫ້ເພິ່ນໄດ້ອີ່ມ ເພື່ອຜ່ານພົ້ນໄປດ້ວຍວິກິດໄພແຫ້ງແລ້ງເນາະ. ອັນນີ້ແມ່ນຢາກຍົກໃຫ້ພີ່ນ້ອງ FC ຜູ້ທີ່ມັກຮັກການກະເສດ ໂດຍສະເພາະຜູ້ທີ່ຢາກລ້ຽງສັດປະເພດນີ້ ໄດ້ຮັບຮູ້ນຳກັນຄວາມຫຍຸ້ງຍາກເນາະ ໃນບັນຍາກາດຍາມລະດູແລ້ງ. ບັນດາທ່ານແຕ່ລະເຈົ້າແຕ່ລະເຂດກະຊິພົບພໍ້ເຊັ່ນດຽວກັນ ກະຄືອາຫານບໍ່ພຽງພໍ. ສະນັ້ນເພື່ອເປັນການຢູ່ລອດເນາະ ບັນດາທ່ານຢາກຈະລ້ຽງຕ້ອງກະກຽມສະຖານທີ່ໃຫ້ດີໆ ກໍແລ້ວກັນນະ ໂດຍສະເພາະຫຍ້າອາຫານຂອງມັນ ວິທີແກ້. ແຕ່ປີນີ້ຖືວ່າໂຊກດີ ອ້າຍປາເພັດ ຄຽງຄູ່ກັບໂຊກຮ້າຍທີ່ລາຄາມັນຕົກຕ່ຳ ກໍເປັນການໂຊກດີທີ່ບໍ່ໄດ້ກົ້ນ ແຕ່ວ່າມັນກໍເປັນການແກ້ໄຂໃຫ້ສັດເຮົາໃນຍາມລະດູແລ້ງ. ໂອກາດດີຄຽງຄູ່ກັບສິ່ງໂຊກຮ້າຍກໍມີຢູ່ຄຽງຄູ່ກັນໄປພີ່ນ້ອງເອີຍ. ສຳຄັນຂຶ້ນກັບໃຈຂອງເຮົາເນາະ. ອັນນີ້ຢາກຝາກຄວາມຮັກຄວາມແພງ ບົດຮຽນແລກປ່ຽນນຳບັນດາທ່ານ FC ທີ່ຢາກລ້ຽງສັດ ກະກຽມສະຖານທີ່ ໂດຍສະເພາະອາຫານຄັກແນ່ເນາະພີ່ນ້ອງເນາະ. ຖ້າບໍ່ດັ່ງນັ້ນທ່ານຈະພົບບັນຫາແນ່ນອນ ຊິເປັນງົວເປັນແບ້ພີ່ນ້ອງເອີຍ ບໍ່ພຽງພໍອີ່ຕົນ. ແຕ່ວ່າຫຍ້າຝຣັ່ງຫຍ້າຫຍັງກິນໝົດ ໃນບາງໂຕກໍກິນ ເຫັນບໍ່? ອັນນີ້ກິນຫຍ້າຝຣັ່ງ ແຕ່ວ່າກໍຫຼາຍຢູ່ດອກ ຍາມລະດູແລ້ງນີ້ ຫຍ້າບໍລິເວນພື້ນທີ່ກວ້າງຂວາງ ຫຼາຍຢູ່ ຫຼາຍເຮັກຕາຢູ່ເນາະ. ແຕ່ວ່າກໍຄືມັນຊິບໍ່ແຊບ ກໍເລີຍບໍ່ກິນເນາະ. ເລັມກິນມະເລັດເຄັດຄ່ອຍ ຊິໃຫ້ກິນເຕັມກຳລັງ ເຕັມສະປີດກໍບໍ່ໄດ້. ສະນັ້ນແລ້ວ ອຸປະສັກມີຢູ່ສະເໝີ ບັນດາທ່ານຈະເຮັດຫຍັງເນາະ ກໍຕ້ອງມີອຸປະສັກຄວາມຫຍຸ້ງຍາກ. ຄຽງຄູ່ກັບອຸປະສັກກໍມີກຳລັງໃຈເຮົາ. ເຮົາຮັກມັນສ່ຳໃດ ມັນກໍຈະຮັກເຮົາສ່ຳນັ້ນພີ່ນ້ອງເອີຍ. ແມ່ນີ້ກໍສົງໄສລະນີ້ ນົມຢ່ອນເຕະເສະ ສົງໄສອາດຈະເປັນແພດແນ່ນອນ ເພາະວ່າເພິ່ນເກີດຊຸດແລ້ວນີ້ແພດສາມ ແຕ່ຊຸດນີ້ອາດຈະສົງໄສ ທ້ອງບັກໃຫຍ່ເນາະ. ບັນດາທ່ານ FC ຂອງອ້າຍປາເພັດ ຜູ້ທີ່ມັກຮັກການກະເສດ ເປັນແນວໃດເນາະ ຄອມເມັນ ແລ້ວກະສົ່ງຂ່າວແລກປ່ຽນນຳກັນເນາະ ວ່າເປັນແນວໃດ ສັດຂອງທ່ານແຂງແຮງຫຼືບໍ່. ປະສົມປົນເປກັນເລີຍພີ່ນ້ອງເອີຍ ຈັກງົວ ຈັກແບ້ ຍາດກັນກິນ. ອັນນີ້ກໍຄືຄົນເຮົາເນາະ ບາງຄັ້ງບາງຄາວກໍຢາກກິນເຂົ້າກິນນ້ຳ ກໍແນ່ນອນຕ້ອງໄດ້ຍາດກັນກິນ. ເອົາ ເປັນກຳລັງໃຈມື້ນີ້ ຖືວ່າໂຊກໝານອີກລະພີ່ນ້ອງເອີຍ. ຄັນບໍ່ມາກໍບໍ່ໄດ້ ຄັນບໍ່ມານີ້ ໂອ້ ອັນຕະລາຍ. ເພິ່ນມາກິນກໍເລີຍວ່າຊອກກິນຫຍ້າ ແລ້ວກໍເກີດອອກລູກພີ່ນ້ອງ ກໍໂຊກດີໄປ ອອກລູກຢູ່ໃນປ່າ ກາງປ່າ ຈັກຊິແມ່ນແມ່ໃດ ຍິນສຽງລະພີ່ນ້ອງເອີຍ ໄປເບິ່ງນຳກັນ. ແນ່ນອນພີ່ນ້ອງ ໂອ້ຍ ໄຄແຕ່ມານະ ອາດຈະເປັນເກີດຕອນສວຍນີ້ນະ ຊິເປັນຕົວຜູ້ຫຼືຕົວແມ່ບໍ່ນີ້ ຈະເປັນແມ່ໃດບໍ່ຮູ້ເນາະ. ອັນນີ້ແຫຼະມາດຕະຖານ ແມ່ທີ່ຈະເກີດ ເຮົາຕ້ອງໄດ້ເຊັກແຕ່ລະເຊົ້າແຕ່ລະແລງ. ສິ່ງສຳຄັນເຮົາກັກຂັງໄວ້ເປັນການດີທີ່ສຸດເນາະ. ສະນັ້ນແລ້ວຕ້ອງໄດ້ເຊັກເບິ່ງ ຖ້າແມ່ໃດເກີດ ເຮົາຕ້ອງໄດ້ນຳໄປ ເປັນການຄ່າຕອບແທນໃນການອິດເມື່ອຍ. ເປັນໂຕແມ່ພີ່ນ້ອງເອີຍ ເປັນໂຕແມ່ເນາະ ຄ່າຕອບແທນໃນການອິດເມື່ອຍຂອງອ້າຍບ່າວເພັດ ວ່າຊັ້ນຊະ. ອາດຈະເປັນ ລູກງົວສາວເນາະ ຈະເປັນແມ່ໃດ ແຕ່ວ່າຕິດຕາມເບິ່ງ ຖືວ່າເຮົາເຫັນຊີ້ແລ້ວ ຖືວ່າຮັບປະກັນມາດຕະຖານ ກໍເຮົາປະໄວ້ໃນກາງປ່າກາງຫຍັງ ອາດຈະມີຜົນສ່ຽງໃນການເສຍຜະລິດຕະຜົນເຮົາເນາະ. ເອົາ ມື້ນີ້ເອົາສ່ຳນີ້ສາກ່ອນ ແລກປ່ຽນໃຫ້ບັນດາທ່ານ FC ອ້າຍບ່າວເພັດ ຕິດຕາມຮັບຊົມນຳກັນເນາະ. ໄວ້ໃຫ້ພອນທ່ານຈົ່ງມີສຸຂະພາບແຂງແຮງ ຍາມມື້ແລງກິນເບຍແຊບໆເດີພີ່ນ້ອງເດີ. ສຳລັບມື້ນີ້ ສະບາຍດີ.